ສະບາຍດີທຸກຄົນ ມື້ນີ້ກໍເປັນມື້ດີເນາະ ເຊິ່ງເປັນມື້ວັນທີ 9 ເດືອນ 7 ເຊິ່ງກໍວັນສຸກ ເຊິ່ງເຮົາຈະເປັນມື້ທີ່ເຮົາກັບບ້ານເນາະ ກັບຫຼວງພະບາງເອງນະ. ເຊິ່ງມື້ນີ້ເຮົາຈະເບິ່ງວ່າເຮົາຈະໃຊ້ໄລຍະທາງເມືອຫຼວງພະບາງຈັກຊົ່ວໂມງ ເຮົາລຸ້ນກັນເນາະ. ເຮົາຈະອອກລົດປະມານ 7 ໂມງເນາະ ບໍ່ແມ່ນ ຂໍອະໄພ 8 ໂມງ. ຕອນນີ້ເຮົາຫາລົດ ໂອ້ ຖ້າລົດ ຮອດຊົ່ວໂມງແລ້ວນີ້ນະ ບໍ່ມາປານນີ້ຫວາ ເດີນເຖາະ. ປິດເມືອງພາສີ. ມາບໍ່ໄດ້ ບໍ່ເຫັນໄຟບໍ່ໄດ້ແລ້ວ ຄອບຄົວລາວເຂົາບອກບ້ານ ດຽວນີ້ກໍພາສີປິດເມືອງ ບໍ່ຢາກແວ່ເດີ. ແຕ່ວ່າເຮົາແວ່ ວ່າຈັ່ງໃດ ປິດຊຸມຊົນສອງຄົນ. ແຕ່ວ່າເຮົາແວ່ແລ້ວມີບັນຫາມາ ລາວວ່າໂທດໜັກເດ້ ເພາະວ່າເຂົາຫ້າມ ເພິ່ນຊິເອົາໂທດໃສ່ເຮົາ.